ປ້າ ພີ່ນ້ອງເອີຍ ດົນໆ ບໍ່ຕຽງຈັ່ງໄດ້ມາຮອດບ້ານໝາກກາເນາະ ກະໝາກກາເໜືອ ກະຖືວ່າເທື່ອນີ້ຄຸ້ມສຸດໆ ພີ່ນ້ອງ ທີ່ບໍ່ຕຽງຄຳໄດ້ເດີນທາງມາ. ລະບໍ່ໄດ້ໃຫ້ຂຶ້ນເຮືອນຫັ້ນນະ. ອໍ ເຮືອນນີ້ຫຼາຍລະ ເຮືອນຜູ້ນັ້ນຫັ້ນນະ ເຮືອນຫຼັງນັ້ນ. ອໍ ເຮືອນແທ້ເລີຍຫຼັງນັ້ນເນາະ. ແມ່ນ. ໂອ້ ຄວາມໝາຍຄືວ່າເຮືອນ ອີ່ຫຼ້າເວົ້າອະທິບາຍໃຫ້ຟັງຢູ່ໃນກໍໄດ້ ເຮືອນນີ້ເພິ່ນປຸກເຮັດຫຍັງເກາະ? ແບບເຮືອນນີ້ແບບເວລາເປັນປະຈຳເດືອນ ແລ້ວແບບເຮົາລົງມາຢູ່ດິນ ແບບເຮົາຂຶ້ນເຮືອນເທິງບໍ່ໄດ້. ຂຶ້ນເຮືອນເທິງບໍ່ໄດ້ຍ້ອນວ່າ ໄປ ເດີນທາງໝາກກາເໜືອ ໄປໝາກກາເໜືອ ໝາກກາ ເນຍ ໝາກກາໃຕ້ ອັນນີ້ໝາກກາເປີດ ແມ່ນຫຍັງ? ໄປ ເດືອນໜຶ່ງເຂົາວ່ານະ. No, no walk. ໄປເລີຍ ໄປເກັ່ງ. ໂອ້ ໂອ້. ເອົາ ເສັ້ນທາງສະຖານີຕໍ່ໄປ ບ້ານໝາກກາເໜືອ ພີ່ນ້ອງ. ພວກເຮົາຊິເດີນທາງໄປບ້ານໝາກກາເໜືອ. ຖືວ່າເສັ້ນທາງກະດີສົມຄວນແລ້ວໃດ໋. ກ້າວເຂົ້າມາສູ່ດິນແດນຂອງບ້ານໝາກການີ້ ບອກເລີຍວ່າມີຝົນຝອຍເຂົ້າມາ ແລ້ວກະລົມພັດເຢັນໆ ເຢັນຈົນໜາວພຸ້ນແຫຼະພີ່ນ້ອງ. ເລີ່ມມີອາກາດເຢັນໆ ໜາວໆ ເຂົ້າມາແລ້ວ. ໂອ້ ຖືວ່າແຜ່ນດິນນີ້ຍັງອຸດົມສົມບູນແຮງຢູ່ເດ້ ອຸດົມສົມບູນຫຼາຍ. ເພິ່ນເຮັດເສັ້ນທາງໃໝ່ດີແຮງເລີຍ ສຸດທາງແລ່ນແຫຼະພີ່ນ້ອງ. ຈາກບ້ານເຕີງມາຫາບ້ານໝາກການີ້ ເສັ້ນທາງດີ ວ່າໄປງ່າຍມາງ່າຍລະ. ສ່ຳນີ້ຖືວ່າໄປງ່າຍມາງ່າຍແຮງລະ ຖ້າທຽບໃສ່ໃນເມື່ອກ່ອນ ຕັ້ງແຕ່ສະໄໝຕອນທີ່ບໍ່ຕຽງຄຳລົງມາເຄື່ອນໄຫວວຽກງານທາງນີ້ນີ້ ຖືວ່າສຸດຍອດ ສຸດຍອດຫຼາຍ. ເພິ່ນໄດ້ປັບປຸງເສັ້ນທາງໃໝ່ດີ ແລ່ນສະດວກສະບາຍຂະໜາດ. ໂອ້ໂຫ. ທຳຍັງໄງດີ? ໂອ້ you go, go first. ເບິ່ງຝຣັ່ງໄປ. ເອົາ ເຮົາຊິໄປຈັ່ງໃດບາດນີ້? ຕິວເຕີ. ໂອ້ ໂອ້ ເອົ້າ ຍັງທີມງານບາດນີ້ ເຮັດຈັ່ງໃດ? ມັນຊິລອດແນວໃດ ບ່ອນອັນນັ້ນຫາ? ງ່ຽງ ງ່ຽງ ຕົ້ນໄມ້ຫັກທັບທາງ. ອໍ ມາໂຄ່ນລົ້ມລົງຄັກແທ້. ໂອ້ ເຮັດເຮືອນໄດ້ເປັນຫຼັງພຸ້ນໄດ໋ນີ້. ເອົາມາ ກອງຫາ. ຕົ້ນອັນນີ້ສູງໄດ໋. ເອີ ເອົາມາກອງຫາ ມາ ເຮັດແນວໃດບາດນີ້? ຫັກແວ່ນອອກໜ້ອຍໜຶ່ງ. ເອີ ງ່ຽງໜ້ອຍໜຶ່ງ. ໂອ້ ເບິ່ງ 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 ໄຟຟ້າ ໄຟຟ້າ ບໍ່ວິດຊ້ຳຫົວ ວິດບໍ່? ງ່ຽງອີກບາດໜຶ່ງ. ເອີ ວິດແລ້ວ ວິດແລ້ວ. ໂອ້ ຄັກຫຼາຍ. ເອົາ ຜ່ານໄປ ທີມງານແສງໂຊລາເຮົາ. ວ້າວ ຄືຊິມາເບິ່ນໄວແທ້. ນອນຕະແຄງເລີຍຫວາ? ນອນຕະແຄງມາເລີຍໄດ໋. ນອນຕະແຄງເລີຍເນາະ. ເອີ. ເພິ່ນບໍ່ມີເສົາເດ້. ເອີ ເພິ່ນບໍ່ມີແວ່ນ. ປ້າ ດຽວນີ້ ກົດ ກົດ ເອົາ ເບິ່ງເຂົາເຈົ້າໄປບາດນີ້ເອົາ ເຂົາເຈົ້າຊິໄປແນວໃດເອົາ. ເອີ ເອົາ ເບິ່ງ ຂ້ອຍຖ້າເບິ່ງແຕ່ເຈົ້າໄປບາດນີ້. ລອຍກັນລອດຄືແຕ່ເຈົ້າ ບໍ່ ປີນເທິງໆບໍ່ໄດ້ຄືດຽວ. ເອີ. ອໍ ໄມ້ໃຫຍ່ ໄມ້ໃຫຍ່ເນາະ. ໄມ້ຫຍັງຫວາ? ໄມ້ໝາກເຄັ່ງບໍ່? ໂອ້ ແຖວແຕ່ເຮົາຮ້ອງວ່າໄມ້ແດງ. ໄມ້ແດງ. ໄມ້ແດງ. ໂອ້ ແຂງຢູ່ເດ້ເນາະ ໄມ້ແດງເນາະ. ໂອ້ ເຮັດໄມ້ເຮືອນ. ປ້າ ແມ່ນເລີຍ. ໂອ້ ໄດ້ຫຼາຍເຕີບແລ້ວນີ້ນະ. ເອີ. ໄປລອດເບິ່ງດູ. ລອດ ລອດກໍໄດ້ວ່າເຄື່ອງມັນໄລ່ຂ້ອຍ. ເອີ ເຄື່ອງຊິບໍ່ລົ້ມລອດ. ເອີ ໄດ້ຢູ່ນະ ໄດ້ຢູ່ ໄດ້ເລີຍຫັ້ນນະ. ເອົາ ເຮັດແນວໃດຊັ້ນນະ ຊ່ອຍກັນແລ້ວບັດນີ້. ບໍ່ແມ່ນລອດແຕ່ເຮົາ ຊາວບ້ານເພິ່ນກໍລອດຄືກັນ. ປ່ອຍໄປມື້ຊືນມັນກໍລອດ ເນາະ. ໄມ້ ໂອ້ ເຮັດເຮືອນຄັກລະໄມ້ນີ້ ໄດ້ຫຼາຍເຕີບແລ້ວ. ເອີ ໄຄແນ່ ຄັນຜູ້ໃດບໍ່ມີແວ່ນ ໄຄແນ່. ເອີ ແຕ່ເຮົານີ້ແຫຼະ ນີ້ ການໄປການມາ ການສັນຈອນ. ເອົາ ໄປ ບັດນີ້ເຮົາເດີນທາງຕໍ່ ໄປ. ພໍ່ຕູນນະຟ້າວ ຢາກເຫັນໝາກກາແຮງ ໄປລະພຸ້ນ. ເບິ່ງບັນຍາກາດຢູ່ບ້ານໝາກກາພຸ້ນ ພີ່ນ້ອງເອີຍ ມືດຟ້າມືດຝົນ. ເຮົາຈະສັງເກດເຫັນວ່າດິນແຖວນີ້ມັນຈະຊຸ່ມຕະຫຼອດເນາະ ມັນຈະຊຸ່ມຕະຫຼອດເລີຍ. ແລ້ວກໍອາກາດນີ້ກໍເຢັນໆເລີຍ. ຮະ? ຂຶ້ນເທິງໂວ້ຍ. ລົງນີ້ລະໝາກກາກາງ ໝາກກາກາງ ໝາກກາເໜືອ ໝາກກາເໜືອ. ໂອ້ ເພິ່ນຕັດທາງໄປບ້ານໝາກກາເໜືອ ຕ້ອງໄປທາງນີ້ເນາະ. ເຮົາຈະໄປບ້ານສຸດກ່ອນພີ່ນ້ອງ ແລ້ວມານອນຢູ່ບ້ານກາງ. ຝົນຕົກເລີຍ ບາດນີ້ຝົນລິນລະ. ກໍຖືວ່າຍັງດີກວ່າແຕ່ກ່ອນຫຼາຍເນາະພີ່ນ້ອງ ກັບການເດີນທາງໄປບ້ານໝາກກາເໜືອ. ຕອນບ່າວຕຽງຄຳໄປລ່າສຸດແມ່ນຕ້ອງໄດ້ຍ່າງຢ່າງດຽວເລີຍ ບໍ່ສາມາດເອົາລົດຈັກໄປໄດ້, ແຕ່ໃນປັດຈຸບັນນີ້ກໍຖືວ່າສາມາດຂີ່ລົດຈັກໄປໄດ້ສະບາຍແລ້ວ. ພີ່ນ້ອງເອີຍ ນີ້ອາບນ້ຳ ອາບນ້ຳບໍ່ເປັນຫຍັງ ອາບນ້ຳ ໜາວແຮງ ເລີ່ມໜາວແລ້ວພີ່ນ້ອງ ເລີ່ມໜາວ. ຝົນກະຝອຍໂປຍປາຍ. ໂອ້ ຍັງຢາກໃຫ້ໄປກ່ອນຢູ່ບໍ່? ປາດໂທ້ ຝົນມາແລ້ວ ຝົນມາແລ້ວ. ເບິ່ງພີ່ນ້ອງ ເລີ່ມເຫັນຄົນລະ ເລີ່ມເຫັນຄົນແລ້ວ. ໝາກກາເໜືອ. ໂອ້ ເອົາຂ້າມໄດ້ຢູ່. ແຄມບ້ານ. ໂອ້ ດີງາມມາກໆເລີຍ. ຈອດນີ້ເວີຍ ມັນເອົາກະຂ້າມບໍ່ໄດ້ກໍຈອດນີ້ເວີຍ. ໄດ້ນະ. ໂອ້ ສຸດຍອດເລີຍ. ໄດ້ບໍ່? ເບິ່ງໄດ໋ ຊິລອງບໍ່? ລອງແລ້ວເຈົ້າ. ຊິລອງບໍ່? ຊິລອງບໍ່? ຮອດແລ້ວເດີ ບ້ານມະກາເດີ. ໂອ້ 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 ໂອ້ໂຫ ໄປແລ້ວ. ເກັ່ງຫຼາຍເຈົ້າ ເກັ່ງຫຼາຍໆ. ໂອ້ ຮອດແລ້ວພີ່ນ້ອງ ບ້ານມະກາ ບ້ານມະກາເໜືອ ຮອດແລ້ວ. ໂອ້ ປານນີ້ຈັ່ງໄດ້ເຫັນບ້ານມະກາ. ໂອ້ຍ ບໍ່ແມ່ນທຳມະດາເດີ ເພື່ອຊິມາຮອດບ້ານມະກາເໜືອເດີ. ຍອດ. ປ່ຽງບໍ່ເກີບຮະ. ເອົາ ດຽວເຮົາຂ້າມໄປ ຂ້າມໄປພຸ້ນພີ່ນ້ອງ ນີ້ທີມງານເຮົາ. ເອົາໄປ ທີມງານບາດນີ້. ລຽບຮ້ອຍ ບອກແລ້ວວ່າຢ່າຝືນ. ບອກແລ້ວວ່າຢ່າຝືນ ຢ່າຝືນ. ເອົາ ບອກໝູ່ແລ້ວວ່າຢ່າຝືນ ເປັນຈັ່ງໃດລະ? ຮະ ເປັນຈັ່ງໃດລະ? ເອົາ ພີ່ນ້ອງເອີຍ ໂອ້ ມັນຖ້ວມ ມັນຖືກຫົວທຽນຕິ? ຖືກຫົວທຽນ. ຕິດຢູ່ເບິ່ງດູ ໄດ້ຢູ່ບໍ່? ໄດ້ຢູ່ ໄດ້ຢູ່ ມັກດັບຊື່ໆ. ເອົາ ດຽວໄປເອົາຂ້າມມາກ່ອນ. ເອົາລາວຂີ່ມາເລີຍໄດ໋ ເອົາລາວຂີ່ມານຳເລີຍ ເດີ ຂີ່ມານີ້ລະ ຂຶ້ນນີ້ເດີ ໄດ້ນະ ນີ້ມາ ຈະມາຊື້ມານີ້ເລີຍນີ້ ບໍ່ເປັນຫຍັງ ໄດ້ ເຈົ້າຄຶ່ງອອກກໍໄດ້ ກໍບໍ່ ກຳລັງຕີມາເລີຍນະ ເລັກໜຶ່ງ ກົບໆໆໆ ມາໂລດນະ ໂດນເລັ່ງແຮງຫຼາຍ ຊ່ຳຈັງຫວະມັນໄດ້ ໄດ້ຈັງຫວະມັນ. ຂຶ້ນເລີຍ ເລີຍ ເຈົ້າກໍຕີດັງມາໃຫ້ລາວ ບໍ່ເອົາເກີບມານະ. ເອົາ ນີ້ຈະເປັນ ຫຼັງຈາກເຮົາຂ້າມຫ້ວຍນີ້ຈະຮອດມະກາເໜືອເລີຍພີ່ນ້ອງ. ກະສັງເກດເບິ່ງ ໂອ້ ລອຍ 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 ອັນນີ້. ໂອ້ ໄມ່ຕ້ອງກົວ ກົວອາບນ້ຳ ກົວອາບນ້ຳ ມັນໜາວເນາະ ມັນໜາວ. ໄປ ຮອດແລ້ວ ຮອດແລ້ວ ດຽວເຮົາໄປຕໍ່ພຸ້ນແຫຼະ ໃນບ້ານເດີພີ່ນ້ອງ ເຈີກັນໃນບ້ານເລີຍ. ໄປ ມະກາເໜືອຮອດແລ້ວ ດຽວເຮົາໄປຊົມໝູ່ບ້ານມະກາເໜືອເດີ ບາດນີ້ທີມງານໃຫ້ແສງສະຫວ່າງ. ໂອ້ຍ ນ້ອງເອີຍ ນີ້ ບ້ານມະກາ ຝົນຕົກ ມາຮອດກໍຝົນຕົກເລີຍ ເຫັນບໍ່ ບ້ານມະກາ. ໂອ້ ໂອ້ ແວະໄປຫາແລ້ວເນາະ. ໂອເຄ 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 ຈອດ ຈອດ. ໂອ້ຍ ສຸດຍອດພີ່ນ້ອງ ບ້ານມະກາ. ອັນນີ້ຈະເປັນໂຮງຮຽນ ສະຄູ ແຍ່ ໂອ້ຍ ເບິ່ງບັນຍາກາດເດີພີ່ນ້ອງນີ້. ຍອດເລີຍເນາະ ບ້ານມະກາ. ກະສ່ວນໃຫຍ່ບ້ານເຂົາເຈົ້າຈະຕັ້ງຢູ່ຟາກເບື້ອງນັ້ນເນາະ ຢູ່ຈຸດເຄິ່ງກາງກະຊິເປັນໜອງບອນ. ບ່າວຕຽງໃຫ້ສາຍາວ່າເປັນໜອງບອນເລີຍແບບຊີ້ ເພາະວ່າບອນເຕັມເລີຍເນາະ ຢູ່ກາງໝູ່ບ້ານນີ້. ບ້ານກະຈະປຸກອ້ອມລຽບຕາມຊາຍຝັ່ງ ແລ້ວກະມີພູເຂົາອ້ອມເບິດເລີຍເນາະ. ນີ້ພີ່ນ້ອງ ເຮືອນຊານເຂົາເຈົ້າ ໂອ້ ຄັກແຮງ. ບ້ານສຸດທ້າຍ ຈຸດນີ້ເປັນບ້ານສຸດທ້າຍເນາະ ບ້ານສຸດທ້າຍຂອງເມືອງນາກາຍຂອງພວກເຮົາລະ. ຄັກແຮງ. ເອົາ ຮອດແລ້ວເດີ ບ້ານມະກາ. ປ້າ ພີ່ນ້ອງເອີຍ ດົນໆ ບ່າວຕຽງຈັ່ງໄດ້ມາຮອດບ້ານມະກາເນາະ ກະຖືວ່າປະສົບຜົນສຳເລັດໃນການເດີນທາງມາໃນຄັ້ງນີ້ ກັບການມາມອບໄຟຄວາມສະຫວ່າງໃຫ້ກັບພີ່ນ້ອງບ້ານມະກາ ຈຳນວນ 13 ຊຸດ. ໂອ້ ເຂົາເຈົ້າຊິໄປອາບນ້ຳ ໜ້າຈະໄປອາບນ້ຳ. ຊີວິດຢູ່ກາງພູເຂົາກະມີຄວາມສຸກໄດ້ເນາະ ເພາະວ່າຄວາມຮັກເກີດຂຶ້ນໄດ້ທຸກທີ່. ແມ່ນແຕ່ຢູ່ກາງພູເຂົາກະສາມາດມີຄວາມຮັກ ແລະ ມີຄວາມສຸກໄດ້. ຄວາມສຸກຢູ່ທີ່ເຮົາພໍໃຈທີ່ຈະຢູ່ມັນ ນັ້ນຄືຄວາມສຸກ. ໄປ ດຽວເຮົາໄປເລາະເບິ່ງໝູ່ບ້ານມະກາຈັກໜ້ອຍໜຶ່ງກ່ອນ ຢູ່ຟາກເບື້ອງນັ້ນລະເນາະ ບ້ານມະກາ. ດຽວເຮົາຍ່າງເລາະເບິ່ງກ່ອນ. ຢ້ານມັນປຽກ ປະພີ້ລະ ຢ້ານມັນປຽກບໍ່ ເຮົາລະປະນີ້ເອົາ. ນາ ຈອດນີ້ນາ. ໄປ ໄປເລາະເບິ່ງ. ໄປໃສນີ້? ໂອ້ ໄປອາບຢູ່ອັນຫ້ວຍທາງມາພຸ້ນ. ໂອ້ ຖືວ່າທຸກຄົນໄປເອົາອາບຢູ່ພຸ້ນ. ແລ້ວບັດນ້ຳກິນນ້ຳໃຊ້ເດ? ໄປຫາບເອົາ. ອໍ ໂດຍ ໂດຍ ໂດຍ. ເຂົາເຈົ້າເຮັດຫຍັງຫັ້ນນະ? ຮ້ອງທຶນໆຢູ່ຫະ. ຜູກແຂນ. ຜູກແຂນຫຍັງ? ເອົາເມຍ? ບໍ່ ເຂົາຜູກແຂນຕິບ. ຜູກແຂນຕິບ? ຕິບສູດ. ຕິບສູດແນວໃດ? ຜູກແຂນຕິບສູດຈານ. ກໍບໍ່ເຂົ້າໃຈຄືກັນແຫຼະ ຂ້ອຍກໍ ເຂົາ ໄປຖາມນາຍບ້ານ. ໃສເຮືອນນາຍບ້ານ? ເທິງເຮືອນ. ກູເຮັດຢູ່ໃສ? ຫາຍໂຕລະ. ໂອ້ ມັດແຂນຕິບເພິ່ນເວົ້າ ແຕ່ບ່າວຕຽງກໍບໍ່ຮູ້ວ່າມັດແຂນຕິບນີ້ໝາຍຄວາມວ່າຈັ່ງໃດ. ດຽວເຮົາຍ່າງເລາະເບິ່ງໝູ່ບ້ານເພິ່ນນີ້ແຫຼະ ບ້ານມະກາ ພີ່ນ້ອງ. ປາດໂທ້ ເປັນແນວໃດພີ່ນ້ອງໄດ້ເຫັນ? ຄືຕອນນີ້ຝົນຕົກເນາະ ຕອນນີ້ນີ້ຝົນຕົກ ຕົກແຮງເລີຍ. ສຸດຍອດ ສຸດຍອດ. ມະກາ ມະກາເໜືອ ກໍຖືວ່າເທື່ອນີ້ຄຸ້ມສຸດໆ ພີ່ນ້ອງ ທີ່ບ່າວຕຽງຄຳໄດ້ເດີນທາງມາ. ບ່າວຕຽງໄດ້ເດີນທາງມາໃນຄັ້ງນີ້ກໍຖືວ່າຄຸ້ມແຮງເລີຍ ທີ່ໄດ້ມາສຳຜັດກັບບັນຍາກາດແບບຊີ້ເນາະ. ແທບເກືອບທີ່ຈະບໍ່ໄດ້ເຫັນເດ້ພີ່ນ້ອງ. ບ້ານມະການີ້ກໍເປັນ ຖືວ່າຈຳນວນຫຼາຍທີ່ສຸດແຫຼະ ທີ່ມີເຮືອນແບບໃສ່ຕອງຄໍທັງຫຼັງແບບຊີ້ມຸງເນາະ. ໂອ້ ສຸດຍອດ ສຸດຍອດ. ຝົນ ຝົນຂະໜາດເລີຍ. ເຂົາເຈົ້າມັດແຂນພີ່ນ້ອງ ນີ້ເຂົາເຈົ້າມັດແຂນ. ນີ້ແຫຼະບ້ານມະກາ ສຸດຍອດເລີຍ. ຮົາໄປເບິ່ງ. ສະບາຍດີ. ເອົ້າ ແລ້ວ ຜູ້ປົບລະ. ໄປເອົາຕູ້ບໍ່? ຮະ? ເອົາຕູ້ບໍ່? ເຮືອນບໍ່ນີ້? ເຮືອນໃຜ? ເຮືອນຜູ້ສາວບໍ່? ໃສລູກ? ໃສເຮືອນໃຜ? ເບິ່ງບໍ່ໄດ້ ເພິ່ນວ່າເບິ່ງບໍ່ໄດ້. ຜູ້ໃດເຮືອນຜູ້ໃດລູກ? ຢູ່ໃນຫັ້ນ. ຢູ່ໃນເພິ່ນບໍ່ໃຫ້ເບິ່ງ. ເບິ່ງໄດ້ບໍ່? ບໍ່. ເອົ້າ ໃຫ້ເງິນເບິ່ງໄດ້ບໍ່? ຮະ? ບໍ່. ໃຫ້ເງິນກໍເບິ່ງບໍ່ໄດ້. ຜູ້ສາວບໍ່? ເຮືອນຜູ້ສາວພີ່ນ້ອງ ແຕ່ວ່າເບິ່ງບໍ່ໄດ້. ອ້າວ ຜູ້ນ້ອຍຄືຂຶ້ນຊະ ບໍ່ໄດ້ເປັນສາວ? ແຕ່ເຈົ້າບໍ່ທັນໄດ້ເປັນສາວຕິ? ມີແຕ່ຜູ້ຍິງເນາະ ທີ່ວ່າມີເຮືອນແບບຊີ້. ມີແຕ່ຜູ້ຍິງຂຶ້ນໄດ້. ຜັກກັງເພິ່ນ. ໃສເຈົ້າຂອງ? ໃສເຈົ້າຂອງເຮືອນ? ຜູ້ນັ້ນແຫຼະ. ຜູ້ນັ້ນເຈົ້າຂອງເຮືອນ. ເອົາ ອີຫຼ້າ ບໍ່ແມ່ນເຈົ້າຂອງເຮືອນຕິ? ບໍ່. ໄປກິນຂະໜົມໄປ. ແບບຢູ່ບ້ານນີ້ລະແບບເປັນປີເດືອນລະບໍ່ໄດ້ໃຫ້ຂຶ້ນເຮືອນຫັ້ນນະ. ເຮືອນນີ້ຫຼາຍລະ ເຮືອນຜູ້ນັ້ນຫັ້ນນະ ເຮືອນຫຼັງນັ້ນ. ເຮືອນແທ້ເລີຍຫຼັງນັ້ນເນາະ. ແມ່ນ. ໂອ້ ຄວາມໝາຍຄືວ່າເຮືອນ ອີຫຼ້າເວົ້າອະທິບາຍໃຫ້ຟັງຢູ່ໃນກໍໄດ້. ເຮືອນນີ້ເພິ່ນປຸກເຮັດຫຍັງເກາະ? ແບບເຮືອນນີ້ແບບເວລາເປັນປະຈຳເດືອນແລ້ວແບບເຮົາລົງມາຢູ່ດິນ ແບບເຮົາຂຶ້ນເຮືອນເທິງບໍ່ໄດ້. ຂຶ້ນເຮືອນເທິງບໍ່ໄດ້ ຍ້ອນວ່າ ແມ່ນ ເວລາທີ່ວ່າຜູ້ຍິງເປັນປະຈຳເດືອນ ແລ້ວເພິ່ນກໍຈະປຸກ ແບບມັນບໍ່ຄືແຖວຢູ່ໃຕ້ຫັ້ນນະ ແບບຢູ່ໃຕ້ຢູ່ໃສກໍໄດ້ ແຕ່ວ່າຢູ່ບ້ານນີ້ມັນມີສັກສິດຫັ້ນນະ. ບໍ່ໄດ້ ແບບເຂົາເຈົ້ານັບຖືຮີດຄອງປະເພນີ ເຂົາເຈົ້ານັບຖື ກໍເລີຍພໍ່ແມ່ລາວເຮັດຕູບ ເຮັດຕູບໃຫ້ເວລາທີ່ເປັນປະຈຳເດືອນ. ເກີດລູກເດ້? ເກີດລູກກໍຢູ່ດິນຄືກັນ. ອໍ ເກີດລູກກໍຢູ່ດິນ. ສົມມຸດກິນເຂົ້າເດ້ຊັ້ນນະ? ກິນເຂົ້າກໍເຂົາເຈົ້າເຮັດລົງມາໃຫ້. ໂອ້ ກິນເຂົ້າກໍເຮັດລົງມາພີ້. ເຮັດລົງມາໃຫ້. ໂອ້ ຖືວ່າໃນຊ່ວງທີ່ເປັນປະຈຳເດືອນນີ້ຄືຂຶ້ນບໍ່ໄດ້ເລີຍ. ແມ່ນ. ອໍ ຕອນນັ້ນລະເປັນເສືອນອນກິນເລີຍເນາະ. ເຂົາເຈົ້າເຮັດໃຫ້ເລີຍ ບໍ່ໄດ້ເຮັດຫຍັງເລີຍ. ໄປໄຮ່ໄປນາກໍບໍ່ໄດ້ບໍ່ລະ? ໄປບໍ່ໄດ້ ຢູ່ແຕ່ໃນບ້ານນີ້ ຢູ່ແຕ່ໃນຕູບນີ້ແຫຼະ. ອໍ ໂອ້ ຢູ່ແຕ່ໃນຕູບ. ຊ່ວງທີ່ເປັນປະຈຳເດືອນນີ້ເພິ່ນຊິບໍ່ໃຫ້ໄປໃສ ສຳລັບຜູ້ຍິງ ແລ້ວເພິ່ນຈະໃຫ້ຢູ່ແຕ່ໃນຕູບນີ້ ແລ້ວກໍແມ່ນແຕ່ເຮັດຮົ້ວເຮັດສວນ. ນີ້ຫຼັງນັ້ນກໍບໍ່ແມ່ນຕຽມປຸກບໍ່ຫະ? ແມ່ນ. ເອົາ ນ້ອງລະບໍ່ແມ່ນອັນເຈົ້າຂອງເຮືອນ? ແມ່ນ. ນ້ອງເພິ່ນກໍຢາກຂຶ້ນນຳ. ນ້ອງກໍຢາກຂຶ້ນນຳ. ສະແດງວ່ານ້ອງກ້າຕອບກ້າເວົ້ານີ້ ສະແດງວ່ານ້ອງເຄີຍອອກໄປຢູ່ທາງໃນເມືອງມາແດ່ລະ.